FC ເພິ່ນໄດ້ຖາມວ່າ ລະຫວ່າງຫ້ອງນ້ຳກັບໂທລະສັບຊິເອົາຕົວໃດ? ເອົາໂທລະສັບ. ເອົາໂທລະສັບ. ຫ້ອງນ້ຳເດ້ຊະ? ບໍ່ມີກະຢ່າ. ບໍ່ມີກະຢ່າ. ຊິເຮັດຫຍັງຫ້ອງນ້ຳ? ເອົາ ກະເອົາໄວ້ເຂົ້າຫ້ອງນ້ຳ ມັນຈັ່ງບໍ່ລະອາຍຄົນ. ຊິໄປແລ່ນເຂົ້າແຕ່ປ່າ ມັນກະອາຍຄົນຕົວະ. ແຕ່ປ່າຢ່ານະ. ບໍ່ເອົາຫ້ອງນ້ຳ ຊິເອົາໂທລະສັບ. ຫວາຍ ຄືວ່າຈັ່ງຊັ້ນເນາະ. ຫ້ອງນ້ຳມັນສຳຄັນເດ້. ແລ່ນເຂົ້າປ່າໂລດ. ໂອ້ ແລ່ນເຂົ້າປ່າເລີຍ. ຜູ້ນີ້ໄດ້ກິນໄດ້ຢູ່ບໍ່ບຸນນະ? ບຸນມີກິນໄດ້. ອັນນັ້ນເດ້? ກິນໄດ້ໝົດ. ກິນໄດ້ບໍ່ບຸນເພັງ? 6,000 ແລ້ວກະເຮົາມາສົ່ງຕາມຫຼັງນີ້ເດ້. ແມ່ນ. ເຮົາມາສົ່ງຕາມຫຼັງນີ້ກະຍັງບໍ່ທັນໄດ້ຈ່າຍເລີຍ. ເປັນແລ້ວບຸນເພັງ ນີ້ສະບາຍບໍ່? ຄືໄຫ້ແທ້. ມັນເປັນໄອ. ເປັນໄອນະ. ມັນກິນຢາ. ກິນຢາເດີບຸນເພັງເດີ ກິນຢາແລ້ວຈັ່ງບໍ່ໄດ້ໄປສັກຢາເດ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ກໍເລີຍວ່າຊິເຮົາມາຫາບຸນເພັງເນາະ. ບຸນເພັງຢູ່ທາງຂ້າງໃນເນາະ ກໍຄືຕອນຄ່ຳໆ ພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວວ່າງມາຕອນຄ່ຳໆເດີ ກະບໍ່ຮູ້ວ່າເພິ່ນຊິກິນໄດ້ບໍ່ບຸນນີ້. ເພາະວ່າບໍ່ໄດ້ເຂົ້າໄປຫາລູກເອື້ອຍພອນ ແລ້ວກໍເລີຍວ່າຊິຈົ່ງໄວ້ໄປໃຫ້ລູກເອື້ອຍພອນນັ້ນນະ. ແຕ່ກໍເບິ່ງກ່ອນ ຄັນເຂົາເປັນຫວັດແລ້ວກໍບໍ່ໄດ້ໃຫ້ກິນເນາະ. ຄັນເຂົາບໍ່ເປັນຫວັດ ດຽວຈັ່ງເອົາໃຫ້. ດຽວລູກເພິ່ນເປັນຫວັດເປັນໄອແລ້ວຊິຍາກນະທຸກຄົນ. ໄປ ເດີ ເຂົ້າໄປຫາເພິ່ນນຳກັນທຸກຄົນ. ດຽວເຂົ້າໄປຫາເພິ່ນນຳກັນເນາະ. ໄດ້ຍິນຂ່າວວ່າມີຂ່າວດີແວບໆ ວ່າຊັ້ນ ແມ່ນອີ່ຫຼີບໍ່ ຫຼືວ່າແນວໃດລະ? ຄືເຫັນມື້ນີ້ເຫັນຈັບໂທລະສັບສີແດງໆ ວ່າໄດ້ໂທລະສັບແລ້ວວ່ານີ້ ພໍ່ໃຫຍ່ເກິ່ງ. ບໍ່ຈັກໄດ້. ເອົາແລ້ວ ບໍ່ຈັກອີກເນາະ. ເຈົ້າເມືອໄປພຸ້ນຄືກັນ. ເອີ ບໍ່ໄດ້. ອ້າວ ແມ່ເຈົ້າບໍ່ເມືອ? ບໍ່ ໄມ່ມີເພິ່ນເລີຍເມືອ. ບ່າວນົງໄດ້ໄປ. ກໍໃຊ່ ຄືບໍ່ເຫັນບໍ່? ບໍ່ເຫັນຊະບໍ່? ເພິ່ນເຮົາໄປພຸ້ນຄືວ່າ. ບໍ່ ໄມ່ມີເພິ່ນເລີຍເຂົ້າດອກ. ສະບາຍດີ. ສະບາຍດີ. ເອີ ຫ້ວຍ ຄິດວ່າຖືຜ້າມາທ້ອງແລ້ວຊະເນາະ. ເອີ ບຸນເພັງ ເປາະໂຮງຮຽນບໍ່ມື້ນີ້? ພວກໃກ້ກິນເຂົ້າແລ້ວຮະ. ໃຫ້ພໍ່ຫາຍເດີຮະ. ໄດ້ຍິນຂ່າວວ່າບຸນເພັງໄປຫາໜໍ່ໄມ້ບໍ່ມື້ນີ້? ໄດ້ຢູ່ບໍ່? ບໍ່ໄດ້ນະ. ເອົ້າ ສະບາຍດີປ້າລຸງກ່ອນ. ສະຫວັດດີຄ່ະ. ໃຄໄດ້ໂທລະສັບ. ຮະ? ຂາຍບໍ່ໜໍ່ໄມ້ອະ? ບໍ່ໄດ້ໜໍ່ໄມ້. ໄດ້ຫຍັງຊະ? ແມງຂະນູນ. ເອີ ຂາຍໄດ້ເທົ່າໃດຮະ? ຂາຍຢູ່ຕອນແລ້ວກໍມັນຕ້ອງໃຫ້ເຂົາ 2,000. ເອີ 2,000. ເອີ ເອົາ ສະບາຍດີປ້າລຸງກ່ອນໄວ້. ດຽວເພິ່ນຊິມາຊື້ແມງຂະນູນຊ່ອຍເຈົ້າໄດ໋ນີ້. ຍັງຢູ່ບໍ່ແຫຼະ? ຂາຍໝົດແລ້ວ. ຂ້ອຍໃຫ້ພໍ່ບ່າວນົງກິນຊື່ໆ ເຂົາວ່າເອົາເງິນບ່າວນົງ. ເອີ ຈັກເອົາເງິນ. ເອີ ມັນເອົາໃຫ້ມັນເພິ່ນຊື້ຂະໜົມ ບໍ່ຢາກໄດ້ເງິນ. ບໍ່ຢາກໄດ້ເງິນແລ້ວ. ເຍົາ ເປັນແລ້ວນີ້ ເກົາຍໍແຍກນີ້. ສະບາຍດີປ້າລຸງກ່ອນເວີຍ. ສະບາຍດີ. ເອີ ນີ້ມັນເປັນຂີ້ຂີ້ຂ້າ ໄປໄດ້ອາບນ້ຳໄປຈັກນີ້. ອາບແລ້ວພຸ້ນ ເພັງ. ເອີ ພຸ້ນ ເອົ້າ ເສັດ ແຕ່ລະພໍ່ເຈົ້າຊິພາໄປສັກຢາແລ້ວ ເຈົ້າເກົາເລື້ອຍໆເລີຍ. ເອີ ສັກລະເຮົາເດີ. ເດັກນ້ອຍມັນເປັນຂັນນະນີ້ ເຫັນບໍ່ ຕຸ່ມແຖວແຮນແຖວຫຍັງ ແມ່ນຫຍັງກັດນະ ໝົດບໍ່? ໄປຮອດໃສ ໄປຫາໜໍ່ໄມ້ມື້ນີ້? ຂ້ອຍວ່າບໍ່ໄດ້ໄປຫາ. ເອີ ໄປຫາແມງຂະນູນ ໄປຮອດໃສ? ໄກບໍ່? ຫຶ? ຈັກໂຕລະ ນັບໄດ້ຢູ່ບໍ່ຈັກໂຕ? ເບິ່ງແດ່ ເຫັນບໍ່? ອ້າຍຍັງບໍ່ໃຫ້ເກົາເລັບມາ ເລັບດຳມາ ເຫັນບໍ່? ນີ້ຂ້ອຍເກົາອັນນີ້ ເກົາອັນນີ້. ມັນເປື້ອນເດ້ ມັນເປື້ອນແລ້ວມັນເຮົາເລັບໄລ່. ຂ ອີກເກົ່າ ອີກເກົ່ານັ້ນ. ກິນແລ້ວບໍ່ເຂົ້ານະ? ກິນເຂົ້າແລ້ວບໍ່? ມື້ນີ້ພັກໂຮງຮຽນ ເຈົ້າກິມໄປໂຮງຮຽນກໍວ່າ ມີເຫັນບຸນເພັງວ່າຊັ້ນ ມີເຫັນເລີຍນະ ເຂົາພັກໂຮງຮຽນເນາະ. ເພິ່ນກໍເລີຍກັບຊື່ໆ. ເຖົ້າກິມ ເຖົ້າກິມກໍກັບ ໄປຮອດໂຮງຮຽນແລ້ວ ພໍ່ໄປສົ່ງເຊົ້ານີ້. ເຖົ້າກິມ. ຢູ່ ຂ້ອຍນັ່ງຢູ່ຕຽງ. ສະບາຍ. ຫາກະຕື່ນນອນບໍ່ ບຸນມີນີ້ ຄືຕາຕູບຕາໂປຢູ່ແທ້. ແລ້ວເປັນຫວັດເປັນໄອແລ້ວບາດນີ້. ເອົາ ຜູ້ຖາມກໍເປັນຫວັດເປັນໄອຄືກັນພີ່ນ້ອງ. ເງິນຄ່ານ້ຳເດີນີ້ເດີ. ໂອ້ ເງິນຄ່ານ້ຳເນາະ ຈ່າຍຄ່ານ້ຳແລ້ວເນາະ. ໂອ້ ເຈົ້າໄປຂຸດແລ້ວເນາະ. 26 78 29 30 31 32. ຕາ ປະແມ່ນດົກຊະເນາະ. ແລ້ວໂອນເກຍແລ້ວ ຕາ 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 ໂອນເກຍແລ້ວ. ເອົ້າ ເຮັດຈັ່ງໃດລະບາດນີ້? ໃຫ້ເຮັດເພີເລີນີ້ຮະ ພໍດີເປັນເທົ່າໃດກໍ ມື້ນັ້ນຕິດ 3000 ຫຼື 6000. ບໍ່ຮູ້ນຳຜົວ. ຕິດດົນກໍມີຈື່ເດ້ ອັນນີ້ກໍໄດ້. ພໍດີຄືກັນ. ຕອນກ່ອນຄືວ່າ 6000 ເນາະ. ອັນນີ້ຫັ້ນ ມາສົ່ງມື້ນັ້ນກະພໍດີເປັນ 26 ເນາະ. 26 ແລ້ວກະຍັງຕິດຢູ່ 6 27 28 29 30 31 32 32000 ກະຍັງຕິດຢູ່ ຍັງຕິດຢູ່ 20 ໃຫ້ກ່ອນອັນນີ້. ຍັງຕິດຢູ່ 11000 ເດີ. ແມ່ນ 11000. 11000. ແມ່ນບໍ່? ເບິ່ງ ມານັ່ງໄລ່ເບິ່ງຂ້າງແນ່ເບິ່ງດູນີ້. ໂອ້ ຕິດດົນກໍຂ້ອຍກໍລືມຄືກັນໄດ໋ນີ້. ຕອນກ່ອນນະ 6000 ນະ. ຖາມພວກເຂົາ ຂ້ອຍຈື່. ຕອນກ່ອນນະ 6000 ຂ້ອຍຈື່ຢູ່. ເອົາມາເປັນໂຕດ້ວຍ. 6000 ແລ້ວກໍເອົາມາສົ່ງຕາມຫຼັງນີ້ເດ້. ແມ່ນ. ເອົາມາສົ່ງຕາມຫຼັງນີ້ກໍຍັງບໍ່ທັນໄດ້ຈ່າຍເລີຍ. ເປັນແລ້ວບຸນເພັງ ນີ້ສະບາຍບໍ່? ຄືໄຫ້ແທ້. ມັນເປັນໄອ. ເປັນໄອນະ. ມັນກິນຢາ. ກິນຢາເດີບຸນເພັງເດີ ກິນຢາແລ້ວຈັ່ງບໍ່ໄດ້ໄປສັກຢາເດ້. ເອົ້າ ເຮີ້ຍ ຕາຍຄັກບາດນີ້. 23 24 25 26 27 28 29. ຕອນກ່ອນນະຕິດຫົກບໍ່ວະ? 6000 ເນາະ. 6000 ບໍ່? ຕອນກ່ອນໆນະ 6000. ເປັນເພື່ອບຸນເພັງ ບຸນເພັງໄຫ້ແລ້ວ ມີສົດໃສລ່າເລີງຄືເກົ່າແລ້ວບາດນີ້. ຕາຍຄັກ. ມັນເປັນໄອເດ້. ກິນປາຫັ້ນເປັນໄອ. ຢຸດກິນຂະໜົມກ່ອນເດີ ນີ້ບຸນເພັງ ຢ່າພາກິນຂະໜົມເດີ ຈັກໜ້ອຍພໍ່ເຈົ້າພາໄປສັກຢາ ໄປໄດ້ເຈັບກົ້ນໄດ໋. ຕອນນັ້ນຂ້ອຍໄປຂຸດມື້ເຊົ້ານີ້ ພໍດີໃຫ້ບໍ່ນົງເລີຍ. ໄລ່ເບິ່ງແລ້ວ ເຫຼືອ 11000 ກະເອົາແຕ່ 10000 ກໍໄດ້ເດີ ຈ່າຍຕັ້ງແຕ່ 10000 ນັ້ນແຫຼະ. ຄັນມີກໍໄດ້. ມີສະບາຍບໍ່? ຫຶ? ຕາຍ ມີງາມເດ້ວ່າຊິ ມີງາມເດ້ ເຮັດໜ້າບູດຢູ່. ໄປຫາແມ່ນ້ອຍໄປສອນລະບວກ ໂອ້ຍ ບໍ່ເຫັນ. ມີໄດ້ຊະບໍ່? ໄມ່ໄດ້ໄປບໍ່? ບໍ່ໄດ້ໄປມື້ນີ້ ມື້ອື່ນນຳຊິໄປ. ໃຫ້ມານົງ ຖາມມານົງກ່ອນ. ມານົງກໍຊິໄປນຳບໍ່? ບໍ່. ມານົງໄປໄທ. ລູກໂຫນີ້ຫຼາຍແລ້ວແມ່ນບໍ່? ຫຼາຍເລີຍ. ໂອ້ ລູກໂຫກົບ ຢູ່ໄທ ລູກຂ້ອຍແຮ່ງຫຼາຍ. ບຸນເພັງເຮັດໄດ້ຊິໄດ້ໄປນຳຊະບັດນີ້? ມື້ອື່ນບຸນເພັງກໍໄປໂຮງຮຽນແຕ່ວ່າ. ບໍ່ໄດ້ໄປ. ໂອ້ ບໍ່ໄດ້ໄປເນາະ. ມື້ອື່ນເພິ່ນບໍ່ໄດ້ໄປເດີທຸກຄົນເດີ. ບຸນມີເດ້ ວ່າຊິເອົາວຸ້ນໃຫ້ກິນ ຊິກິນໄດ້ຢູ່ບໍ່ເນາະ? ຄະລຳກ່ອນເດີ ບັດນັ້ນຈຶ່ງກິນ. ຢ້ານເປັນຫວັດເປັນໄອເດ້. ບໍ່ FC ເພິ່ນໄດ້ຖາມວ່າ ລະຫວ່າງຫ້ອງນ້ຳກັບໂທລະສັບ ຊິເອົາຕົວໃດ? ເອົາໂທລະສັບ. ເອົາໂທລະສັບ. ຫ້ອງນ້ຳເດ້ຊະ? ບໍ່ມີກະຢ່າ. ບໍ່ມີກະຢ່າ. ຊິເຮັດຫຍັງຫ້ອງນ້ຳ? ເອົ້າ ກະເອົາໄວ້ເຂົ້າຫ້ອງນ້ຳ ມັນຈັ່ງບໍ່ລະອາຍຄົນ. ຊິໄປແລ່ນເຂົ້າແຕ່ປ່າ ມັນກະອາຍຄົນຕົວະ. ແຕ່ປ່າຢ່ານະ. ບໍ່ເອົາຫ້ອງນ້ຳ ຊິເອົາໂທລະສັບ. ຫາຍ ຄືວ່າຈັ່ງຊັ້ນເນາະ. ຫ້ອງນ້ຳມັນສຳຄັນເດ້. ແລ່ນເຂົ້າປ່າໂລດ. ໂອ້ ແລ່ນເຂົ້າປ່າເລີຍ. ຜູ້ນີ້ໄດ້ກິນໄດ້ຢູ່ບໍ່ວຸ້ນນະ? ບຸນມີກິນໄດ້. ອັນນັ້ນເດ້? ກິນໄດ້ໝົດ. ກິນໄດ້ບໍ່ບຸນເພັງ? ຕາຍກໍ ຄັນໄອຢ່າໄຫ້ເດີ. ນັ້ນ ຊິໃຫ້ກິນຢູ່ບໍ່ ຫຼືສູບຂີ້ມູກຢູ່ຊີ້? ມັນໄຫ້. ໄຫ້ສູບຂີ້ມູກບໍ່ ຫຼືວ່າໄຫ້ເປັນຫວັດ? ສະບາຍດີປ້າລຸງກ່ອນໄວ້ ຄັນເຈີໄວ້. ແມ່ບຸນເພັງນີ້ກໍໄດ້ເນາະ. ໂທລະສັບແບບນີ້ເທົ່າໃດນີ້ ຈັ່ງວ່າ 10,000. 10,000 ບໍ່? ຂ້ອຍຊື້ 12,000 ຕອນນະ ແຕ່ວ່າດຽວນີ້ປະມານ 8-9,000 ເລີຍນະ. ຍັງກໍເຮົາຕານະ. ເອົານີ້ເດີ. ແລ້ວ ໄຫ້ເປັນເພິ່ນຄືໄຫ້ກີ້ໜຶ່ງນີ້ ເວົ້າສູ່ອ້າຍຟັງດູຫາ. ຂອບໃຈເດີປ້າລຸງ ຂອບໃຈ. ຂອບໃຈໄວ້ ຂອບຄຸນຄ່າ ວ່າຊີ້. ແມ່ຂ້ອຍບໍ່ໃຫ້ ແມ່ຂ້ອຍບໍ່ໃຫ້ເງິນ. ນີ້ໃຫ້ເງິນ. ໂອ້ຍ ນີ້ ພໍແລ້ວ. ນີ້ ເອົານີ້ ເອົານີ້ ກິນຂະໜົມນີ້ ເອົາມາເຮີແລ້ວນີ້. ເອົານີ້ ເຮັດໄດ້ເລີຍ ເອົາ. ຂອບໃຈລຸງ. ຂອບຄຸນຄ່ະ. ເພິ່ນຊິກິນບັດນີ້ບໍ່ຕ້ອງຊື້. ໃຫ້ນ້ອງກິນນຳ ແກະໃຫ້ນ້ອງແດ່. ໂອ້ ລະຫວ່າງຫ້ອງນ້ຳກັບໂທລະສັບນີ້ແມ່ນເລືອກໂທລະສັບເນາະ. ປຶກສາກັນແລ້ວບໍ່ກັບຜົວຫະ? ຈະໄດ້ວ່າ ອ້າວ ຜົວໄປຈັ່ງໃດຫ້ອງນ້ຳ ຜົວເຂົາເວົ້າ ເອົາ ກໍຄືອັນນີ້ຂ້ອຍມາຖາມຊື່ໆ ແຕ່ວ່າຂ້ອຍບໍ່ໄດ້ຊື້ໃຫ້ດອກ. ຫຼາຍໆຄົນເຂົາສົງໄສນະ ເຂົາສົນໃຈວ່າ ເພິ່ນຊິເອົາຫ້ອງນ້ຳ ຫຼືວ່າເພິ່ນຊິເອົາຫຍັງ. ແຕ່ວ່າໂຕເຮັດອັນນີ້ເດ້ ຕໍ່ເຕີມອອກນີ້ເດ້ຊະ. ແລ້ວຜົວໄປເຮັດເອງ. ລະຊິເຮັດເອງ ຊື້ອີ່ຫຍັງຊື້ເອງໝົດເລີຍ. ບໍ່ໃຫ້ຍາກ FC ເລີຍ. ມີແຕ່ຊິເຮັດໃຫ້ເບິ່ງບັດນີ້ ແມ່ນບໍ່? ແມ່ນຊັ້ນບໍ່? ເຮັດຫຍັງ ເຮັດຫຍັງ? ເອົ້າ ອັນເພິ່ນ ເຈົ້າຊິວ່າ ເພິ່ນຕອກອອກມາບ່ອນນັ່ງຫັ້ນນະ. ອັນນັ້ນບໍ່? ຂ້ອຍເຮັດເອງໄດ້. ເພິ່ນຊິຕອກເອງ ເພິ່ນຊິຈັດການເອງໝົດ. ຈັດການເອງໝົດ. ໂອ້ ມີແຕ່ FC ຖ້າເບິ່ງເນາະ. ເພິ່ນສົນໃຈ ເພິ່ນຢາກຮູ້ຈັກຫັ້ນນະ ເຮົາກໍເລີຍມາຖາມໃຫ້. ແຕ່ວ່າບໍ່ຕ້ອງບອກ ອ້າວ ຂ້ອຍໄປຖາມນາງລອຍນະນີ້ນະ. ບໍ່ກິນຮອດເຂົ້າຊ້ຳ. ວ່ານົງໄດ໋ ບໍ່ເຈົ້າໃຫ້ວ່າໃຊ່. ເອົາ ມີກິນແລ້ວ ເຈົ້າມີກິນອີ່ຫຼີມື້ນະ ເຈົ້າວ່າຂ້ອຍກິນບໍ່ໄດ້ນອນບໍ່ຫຼັບ ເຈົ້າວ່າ. ເອົ້າ ເຫັນບໍ່ ລາວມາຫາອີ່ຫຼີແມ່ນບໍ່? ນີ້ ຂ້ອຍກໍບອກແລ້ວວ່າລາວກິນບໍ່ໄດ້ນອນບໍ່ຫຼັບໄດ໋ວ່າຊັ້ນ ລາວກໍມາໂລດແລ້ວ. ຂ້ອຍຈະລົນແຊັດມາ. ໄປເບິ່ງດູແມ່ນບໍ່? ແມ່ນ. ນີ້ ແມ່ນອີ່ຫຼີບໍ່ລະ ກິນບໍ່ໄດ້ນອນບໍ່ຫຼັບອີ່ຫຼີ? ໂດຍ. ໂອ້ຍ ກິນເຂົ້າບໍ່ແຊບ. ຢູ່ມີເປັນປານນັ້ນເນາະ ຂ້ອຍກໍເລີຍວ່າ ໄປເບິ່ງນຳກັນແດ່ເດີວ່າຊັ້ນ. ມື້ຄືນນີ້ທ່ານເຫັນວ່າໂທລະສັບມາແລ້ວ. ນີ້ ເອົາເສື້ອຄືວ່າຈັບໂທລະສັບສີແດງໆ ຄືວ່າ ເອົາມາເບິ່ງດູແຫຼະ. ໂອ້ຍ ຂອງບ່າວນົງຫັ້ນ. ໂອ້ ຂອງບ່າວນົງ. ໂອ້ຍ ຄິດວ່າຂອງເຈົ້າ ຂ້ອຍກໍລິວເບິ່ງໂລດເນາະ. ໂອ້ຍ ຂ້ອຍກໍວ່າປ້າລຸງດີໃຈແລ້ວວ່າເຫັນສາວລອຍໄດ້ໂທລະສັບວ່າຊັ້ນ. ສະແດງວ່າມີແມ່ນແທ້ເນາະ. ແມ່ນ. ເພິ່ນຊິເອົາແບບໂຕນຫ້າງໃຫ້ເລີຍບໍ່ນີ້? ບໍ່ຈັກ. ລາວກໍເຍີະເດ້ຫັ້ນ. ແຊບບໍ່? ມາລົງວ່າເຈົ້າຊິເອົາສີໃດ? ສະບາຍດີ. ນີ້ສີນີ້. ສີແບບໃດ? ສີດຳ ສີຂາວ ສີແດງ. ສີແດງມັນຄືເສື້ອເຈົ້າ. ດຳໆ ອ່ຳໆ. ສະຫວັດດີຄ່ະ ສະຫວັດດີຄ່ະ ໄວ້ບຸນມີໄວ້ ສະຫວັດດີຄ່ະ. ຂ້ອຍໄປຂຸດເດີ ໄປຖາມ ເປັນຫຍັງນາງລອຍ? ໂອ້ຍ ຂ້ອຍບໍ່ບອກ ເສີຍ. ເອີ ເສີຍ. ກະໄປຂຸດແມງຂະນູນກະໄດ້ຫຼາຍເຕີບບໍ່? ຫຼາຍເຕີບ. ອັນນັ້ນ ເອົາເລີຍ. ອີຫຍັງບໍ່ບອກ ຂ້ອຍຊື້ໃຫ້ໂທລະສັບ ເອີ ກໍປັບໄປເຮືອນ. ປັດ ປັດ. ມາວັນນີ້ສະອາດງາມຕາເລີຍ. ຊິມີໄດ້ຍາດກັນບໍ່ ສາມແມ່ລູກ ຊິມີໄດ້ຈຸ້ມຫົວກັນເບິ່ງບໍ່? ລູກຂ້ອຍນອນ ຂ້ອຍຫຼິ້ນ ຂ້ອຍຫຼິ້ນ ນັ້ນ ອີ ຊິມີໄດ້ຮຽນໜັງສືແລ້ວບັດນີ້ເນາະ. ຮຽນນຳ. ເອີ ຮຽນແລ້ວ ຮຽນເດີ ບໍ່ຮຽນບໍ່ໄດ້ເດ້ ບໍ່ຮຽນແລ້ວເພິ່ນເອົາຄືນເດ້. ຂ້ອຍຊິໄປສົ່ງບຸນມີ. ຖ້າເພິ່ນເອົາຄືນແລ້ວເຈົ້າບໍ່ໄດ້ຫຼິ້ນເລີຍເດ້ບັດນີ້. ເອີ ກາງຄືນມາກໍຕ້ອງເບິ່ງ ຕ້ອງຮຽນໜັງສື ກາງຄືນຕ້ອງຮຽນໜັງສື. ຮຽນມັນເປັນ ມັນເປັນແລ້ວ. ເບິ່ງໜ້ອຍໜຶ່ງ. ເອີ ເບິ່ງຫຼາຍບໍ່ໄດ້ເດ້ ເບິ່ງຫຼາຍເສຍແສງຕາເນາະ ບຸນມີເນາະ. ເອີ ເອີ ເລີຍກໍຕ້ອງເລືອກໂທລະສັບ. ແມ່ນ ເອີ ກໍເລືອກໂທລະສັບ ພໍ່ແມ່ພີ່ນ້ອງເອີຍ. FC ເວົ້າອີຫຍັງ ນາງລອຍຄືຢາກໄດ້ໂທລະສັບ. ເອີ ອ້າວ ຄົນຢາກຫຼິ້ນ ຂ້ອຍກໍຢາກຫຼິ້ນຄືກັນ ລະວ່າ. ເອີ ໃນຫ້າງຄືຫຼິ້ນ ກໍຫຼິ້ນຄືກັນ. ເອີ ໄປຢອກຜູ້ບ່າວບໍ່ແມ່ນ. ເອີ ມີຢອກແມ່ນບໍ່? ບໍ່ຕິດບໍ່ຢອກ? ບໍ່ຕິດດອກ. ເອີ ອັນນີ້ກໍຄື ແມ່ນແລ້ວ ກໍຄື ຂະໜາດອາໄກແມ່ໃຫຍ່ຢູ່ໂຮງສອນຄືຫຼິ້ນຊະແມ່ໃຫຍ່. ເອີ ຫຼິ້ນ ເບິ່ງ ຫຼິ້ນເຂົາກໍຊື້ເອງຫັ້ນນະ. ເອີ ກໍຊື້ເອງ. ແຕ່ຈັກຊິວ່າຈັ່ງໃດເນາະ ຄົນບໍ່ມີກໍຢາກມີ. ແມ່ນ. ເອີ ຄົນທີ່ມີແລ້ວເຂົາກໍແນະນຳແບບວ່າ ເອີ ຢ້ານ ສ່ວນຫຼາຍກໍແນວທາງທີ່ດີເພິ່ນກໍຢ້ານເຈົ້າຫຼິ້ນໂທລະສັບ ແລະຢ້ານເຈົ້າບໍ່ເບິ່ງບຸນມີບຸນເພັງ. ໂອ້ຍ ບໍ່ມີຢ່າເວົ້າແບບນັ້ນ. ເອີ ເພິ່ນຢ້ານຫັ້ນນະ. ບໍ່ນະ ໂອ້ຍ. ເອີ ເພິ່ນຢ້ານແບບວ່າເຈົ້າມານັ່ງເຄໂທລະສັບແລ້ວລູກຕົກເຫີນແທ້ຊີ້. ບໍ່ ບໍ່ເຮັດແລ້ວ. ເອີ ເຈົ້າໄດ້ໂທລະສັບມາແລ້ວຫຼິ້ນໂທລະສັບ ແລ້ວໄປຊາກເຮືອນຜູ້ອື່ນເຊ ວ່າຊີ້ນະ. ບໍ່ນະ. ເພິ່ນເປັນຫ່ວງແບບຊີ້. ມີແມ່ນວ່າ ຄືເຮົາເວົ້າມື້ນັ້ນ ເຮົາກໍເວົ້າຜິດ ແບບວ່າ ເອີ ສາວລອຍເອີຍ ບໍ່ເອົາກໍຢ່າ ວ່າຊີ້ນະ. ແມ່ນ. ແຕ່ກໍຄືວ່າແຫຼະ ຄົນມັນຢາກໄດ້ກໍ ໃຫ້ນາງລອຍ ບຸນມີ ບຸນເພັງ ເອົາໃຫ້ນ້ອງກິນນະ ໃຫ້ ເບິ່ງບຸນມີ ເອົາໃຫ້ນ້ອງໄດ້ໄໝ? ບຸນເພັງ. FC ໃຫ້ມັນເບິ່ງ. ກໍຫັ້ນແຫຼະ ເອົາໃຫ້ນ້ອງ ເອົາໃຫ້ນ້ອງ. ເອີ ເອີ ແພງນ້ອງວ່າຊັ້ນແຫຼະ ປັນນ້ອງກິນນຳ. ໝົດແລ້ວບໍ່ ບຸນເພັງ? ຮຽບຮ້ອຍ ໝົດແລ້ວ. ພີ່ ແມ່ເຈົ້າພີ່ ເອີ ເອົາໃຫ້ເພິ່ນກິນນຳ. ເຈົ້າບໍ່ສະບາຍບໍ່? ບໍ່ສະບາຍ ເຈັບຄໍ. ເຈັບຄໍບໍ່? ກິນຢາສາມສີ່ມື້. ກິນຢາ ສັກຢາ ໄປສັກແພດ. ຂ້ອຍບອກ ອ້າວ ຊຽງບານໄປໃສເນາະ. ເອີ ມີໄດ້ມາໝົດມື້ມື້ນີ້ເນາະ. ເຫັນ ແລ້ວກໍມາຕອນຄ່ຳ ຫາກໍເຫັນໝໍນົກ. ເອີ ຕັ້ງແຕ່ເຫິງ ໆ ແຕ່ ເອົ້າ ກໍໄດ້ຮູ້ຈັກນຳກັນແລ້ວເນາະທຸກຄົນເນາະ ວ່າເພິ່ນຢາກໄດ້ໂຕໃດຫັ້ນນະ ກໍລາວກໍຢາກຫຼິ້ນເນາະ. ມັນລົງໄປຢ່າຕິເລີຍ ຂ້ອຍຊື້ແລ້ວ ອ້າວ ຂ້ອຍບໍ່ຢາກໄດ້ໂຕນັ້ນ. ເອີ ບໍ່ໄດ້ເດ້ ແມ່ນບໍ່? ຕິບໍ່ໄດ້ເດ້ ຕິບໍ່ໄດ້. ເອີ ເລືອກເບິ່ງຄັກໆ ແນ່ນອນ. ເອີ ເອົາສີຫຍັງແມ່ນບໍ່? ມີແຕ່ບອກສີເພິ່ນ. ມີແຕ່ບອກສີ ສີຫຍັງເຈົ້າມັກ ເລືອກເອົາໂລດ. ກໍຂໍແຕ່ວ່າຫຼິ້ນໄດ້ເນາະ. ແມ່ນ. ເອົາມາບັດນີ້ກໍພໍ່ໃຫຍ່ເກິ່ງກໍຊິເປັນຄົນຖ່າຍ ອັນນີ້ນາງລອຍເຮັດກິນເດີ FC ກໍຊິເຫັນເດ້ ເປັນຄຣີເອເຕີເດ້ ແມ່ນບໍ່? ແມ່ນ. ຖ່າຍໄດ້ຕິ ລາວແມ່ນໄດ້ລັງອາຍຕິ? ໄດ້. ພໍ່ໃຫຍ່ເກິ່ງເປັນຄົນຈັບກ້ອງໃຫ້ ອັນນີ້ບຸນເພັງເດີ ບຸນເພັງຊິໄປໂຮງຮຽນແລ້ວເດີ ຊີ້ເນາະ. ເອີ ບຸນເພັງເອົານ້ອງເດີ. ກໍຊິໄດ້ຮັບເງິນຈາກເຟສບຸກເນາະ. ຂ້ອຍອາບນ້ຳສາມເທື່ອ ສີ່ເທື່ອ. ມັນເພັງກໍອາບ ບຸນມີກໍອາບ ຂ້ອຍບໍ່ປະເລີຍລູກ. ລ້ຽງແຕ່ພໍ່ໃຫຍ່ພຸ້ນ. ເປັນສາວ. ເປັນເລີຍບຸນເພັງ ອີ່ມບໍ່? ຢ່າເປັນຫວັດເດີ ເປັນຫວັດຄືອ້າຍບໍ່ໄດ້ເດ້ ເຈັບຄໍໄປຊີ້ບໍ່ໄດ້ເດ້ ໄດ້ໄປສັກຢາບໍ່ໄດ້ເດ້. ພໍ່ຈະລຸນໂທຫາ ກິ້ງ ກິ້ງ ສະບາຍດີເນາະ. ສົດມາ. ບຸນເພັງໄປໂຮງຮຽນມື້ນີ້. ເອີ ແມ່ນ ບໍ່ໄດ້ໄປເນາະ. ຢ່າແຫຼະ ບໍ່ໄດ້ໄປ ບໍ່ຖາມກໍຢ່າ. ເມື່ອຍບໍ່ໄປຫາກິນນັ້ນ? ເມື່ອຍຢູ່ບໍ່? ຂ້ອຍບໍ່ໄດ້ໄປ. ເຈົ້າຢູ່ເຮືອນໄດ້ບໍ່? ໂດຍ ເອົາ ເອົານ້ອງບໍ່? ໂດຍ. ໂດຍ ນ້ອງບໍ່ໄຫ້ບໍ່? ໄປຫາກິນ. ເວົ້າດີໆ ເປັນນັກຮຽນໄປຊິວ່າ ບໍ່ຊິ ບໍ່ ເອີ ເວົ້າມ່ວນໆ ນັ້ນ. ອີ່ມແລ້ວອີກ. ອີ່ມແລ້ວ. ອາໄກ ບໍ່ນ້ອງບອຍໄປເອົາໂທລະສັບອາຣາມຫັ້ນ ມັນເປັນແບບໃດ? ຫື? ໂທລະສັບອາຣາມຫັ້ນກໍຊິເບິ່ງ. ເອີ ເຈົ້າຢາກໄດ້ແບບນັ້ນບໍ່? ເອີໆ ບໍ່ ຂ້ອຍເລືອກເອົາເອງ. ເອີໆ ແບບໃດກໍໄດ້ ເຈົ້າຊິໄປເລືອກເອົາເອງບໍ່? ວ່ານ້ອງເຊື່ອມາ ຂ້ອຍເອົາ. ເອີ ບໍ່ໄດ້ໄປ. ເອີ ບໍ່ໄດ້ໄປເນາະ. ແມ່ນ ໂອ້ຍ ຊິມີຂ່າວດີໄວໆເລີຍຕິນີ້ເນາະ ແມ່ນບໍ່? ຈັກແລ້ວ. ເອີ ເອົາ ກໍຊິນັ້ນແຫຼະ. FC ຂ້ອຍກໍລົງຄິດເຫັນ ຄິດເຫັນລູກສາວ. ເອີ ກໍຊິ ວ່າເຮັດຫ້ອງນ້ຳ ເຮັດຫ້ອງນ້ຳ. ເອີ ແນວສະແດງວ່າຫ້ອງນ້ຳກໍຍັງຢູ່ໄດ້ຢູ່ເດ້ນີ້ເນາະ. ຮະ? ຢາກໄດ້ໂທລະສັບນີ້. ເອີ ໂຕມັນແຮງໆ ກົດບໍ່ໄດ້ແລ້ວຕອນນັ້ນ ໂຕມັນແຮງໆສຸດໆນີ້ຄືໂທລະສັບ. ເອີ ຄິດໃນໃຈຫັ້ນ ຢາກໄດ້ໂທລະສັບນີ້ ຈົນພັນເນາະ ຈົນພັນເຮັດ. ປາດໂທ້ ມາບາດນີ້ ປາດໂທ້ ຢາກໄດ້ໂທລະສັບໃຫຍ່ບໍ່? ໂທລະສັບສ່ຳໃດ? ສ່ຳພີ້ບໍ່? ເອີ ສຳຜັດບໍ່? ສຳຜັດ. ມາ ຢາກໄດ້ຈົນພັນພີ່ນ້ອງເອີຍເນາະ. ບຸນເພັງບໍ່ໄດ້ຍາດຫຼິ້ນຕິ? ພັນ ພັນເຮັດ ປະມົງໄວ້ ນາທິດວ່າ ເອີ ປະມົງສົດ. ເອີ ໂອ້ ຂ້ອຍກໍຍ່າງໄປ. ເອີ ຍ່າງໄປຊື້ຫະ. ໂອ້ໂຍ ຍ່າງໄປຊື້. ສະບາຍດີ. ເອີ ຈົນພັນເນາະ. ເອີ ກໍຄື ຂ້ອຍກໍກິນເຂົ້າກັນບໍ່ເຊັບ ຂ້ອຍນອນ ຂ້ອຍນອນ ໂອ້ຍ ເລີຍ ຕອນບໍ່ລົງມານະ. ເອີ ຂ້ອຍນອນ ນອນກໍຄຶດຢູ່ແລ້ວເນາະ. ໂອ້ຍ ຄຶດໄດ້ເນາະ ໃນໃຈ ຢ່າຫຼິ້ນແລ້ວເນາະ. ແມ່ນ ມັນບໍ່ຄ່ອຍມີສັນຍານໄດ້ຢູ່ເຮືອນ ມີແຕ່ຢູ່ນີ້ແຫຼະ. ແມ່ນ ເອີ ຄຶດໄດ້ ຄິດໃນໃຈຫັ້ນ ໂອ້ ບໍ່ມີເງິນກໍຫາທາງໃດເນາະ. ຕາຍໂລດ ອະດີດດີອະໝໍ ໄປຫາອັນ ຫາຂຸດແມງຂະນູນກໍຊິໄດ້ພໍແຕ່ບັດບໍ່? ພໍຢູ່ບໍ່ບັດນະ? ອາໄກ ບໍ່ນ້ອງໄປຊື້ບັດເຕີມເງິນບໍ່? ໄປຄິດ ເອີ ບໍ່ ເຮັດເດ້ຊະ ໃຫ້ບໍ່ນ້ອງເຈົ້າກິນເຮີ້ຍ. ເອີ ບໍ່ແລ້ວມື້ໜ້ານີ້ແມ່ ເຈົ້າຕ້ອງຫາເງິນເຕີມເນັດເດ້ບັດນີ້. ບໍ່ນ້ອງເວົ້າ ເອີ ໃຫ້ພໍ່ຂ້ອຍກິນຊະນາງລອຍ. ເອີ ໃຫ້ພໍ່ເຈົ້າກິນເດີ. ເອົາໄປ ຂ້ອຍເວົ້າເມືອ ເອົາໃຫ້ເນາະ. ເອີ ໃຫ້ແລ້ວເຮີ້ຍ ຄົນເຖົ້າ. ຂ້ອຍໃຫ້ໄດ໋. ຂ້ອຍບໍ່ໄດ້ອັນນັ້ນ ຍັງມີຕອນໜ້າ ຂ້ອຍຊິຈົ່ງເອົາໄວ້ໃຫ້ພໍ່ ພໍ່ບໍ່ນຸ່ງໃຫ້ເລີຍ. ຍັງມີຂອງກິນ. ເພິ່ນກໍເລີ່ມໄປຫາຢູ່ຫາກິນແລ້ວນະທຸກຄົນ. ເອີ ກໍໄປຈັ່ງຊັ້ນແຫຼະເນາະ. ບຸນເພັງກໍເລີ່ມໃຫຍ່ແລ້ວ ເອົານ້ອງໄດ້. ຜູ້ຂ້ອຍໄປແລ້ວ ໄປຫາປາ. ໄປຫາຢູ່ໃສລະ? ຢູ່ຫ້ວຍ ຢູ່ລົບອັນນີ້. ໄດ້ ໄດ້ໄປນີ້ ບ່ອນຕຶກປາໃຫຍ່ໆ. ເພິ່ນໄດ້ ເພິ່ນຕຶກແຫບໍ່? ແມ່ນ. ເອີ ຕຶກແຫ ປາຄໍກໍໄດ້ ມື້ເຊົ້ານີ້ກໍ. ເອີ ມັນຂຶ້ນຕາມຫ້ວຍບໍ່? ປາຄໍຫັ້ນແຫຼະ ຂ້ອຍປີ້ງໃຫ້ບຸນມີກິນ. ປີ້ງກໍປີ້ງສຸກໆແດ່. ສຸກ. ເອີ ແຕ່ນັ້ນມັນແດງໆຢູ່ກະ. ບຸນເພັງອີ່ມຂະໜາດເນາະ ຈົນທ້ອງໂສດເອົາແລ້ວເນາະ. ອີ່ມ ແມ່ນເດເນາະ ແມ່ນຈັງຫະ. ເອົ້າ ເບິ່ງແດ່ນະ ກັດແຫ້ວກາດໆຢູ່ນ້ອງຈ້າ. ເອີ ໜຶ້ງເຂົ້າໜຶ້ງປາແລ້ວບໍ່ນີ້? ໂອ້ ກິນເຂົ້າຮຽບຮ້ອຍ. ໂອ້ ຄືມາໄວແທ້ອັນນີ້. ໄວ ກິນແຕ່ 11 ໂມງ. ໂອ້ ກິນແລ້ວຕອນເພນເລີຍ ຕອນແລງເລີຍບໍ່? ອີ່ມບໍ່ໄດ້. ໂອ້ ບຸນມີນີ້ຫາກະປ້ອນ ມັນອີ່ມເລີຍ. ຕົກເດ້. ຫາກະເຫັນບໍ່ເນາະ. ກັບ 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 ເອີ ກັບພຸ້ນ. ເອີ ຕົກເຈີແລ້ວນີ້. ພໍ່ນ້ອງໄປ ເປັນຫຍັງນ້ອງນ້ອຍ ຂ້ອຍຊິຖາມເຈົ້າ. ເອີ ກໍຄິດ ເຈົ້າຄິດຮອດຫຍັງ? ເອີ ເອີ ມັນຖາມບຸນເພັງ ບຸນເພັງບໍ່ຕອບ. ເອີ ບຸນເພັງເດ້ ຕອບວ່າໃດລອຍ? ບໍ່ຕອບເຊີຍ. ເອີ ມີຕອບອີກ ກໍຕອບເດີວ່າ ມື້ອື່ນໄປໂຮງຮຽນເດີ ມື້ອື່ນເດີ. ບໍ່ ອາຈານບໍ່ໄດ້ໄປ. ອາຈານບໍ່ໄດ້ໄປ ສະແດງວ່າພັກປິດຮຽນແລ້ວບໍ່ນີ້ ຫຼືຫຍັງ? ໄດ້. ຮະ? ປິດເລີຍບໍ່? ປິດລູກ. ຫຶ? ບໍ່ບຸນເພັງ? ວາຍກະຕິເດີ. ອາຈານວ່າໃດ? ອາຈານວ່າປິດເລີຍບໍ່? ບໍ່ໄດ້ໄປເລີຍບໍ່ໂຮງຮຽນບັດນີ້? ໂອ້ ເອີ ບໍ່ໄດ້ໄປເລີຍເນາະ. ມີແຕ່ວ່າໃຫ້ພໍ່ແມ່ສອນຢູ່ເຮືອນບັດນີ້ເນາະ ສອນອ່ານສອນຂຽນຢູ່ເຮືອນນັ້ນແຫຼະ. ຂ້ອຍຂຽນເປັນແລ້ວເດ້. ເອີ ຂໍໄຂ່ ຂໍໄຂ່ ແນ່ ເປັນແລ້ວ. ມື້ໜ້າກ່ອນເດີ ມື້ນີ້ມັນຄ່ຳແລ້ວ ມື້ໜ້າຈັ່ງໃຫ້ເຈົ້າຂຽນໃຫ້ອ້າຍເບິ່ງ. ມື້ອື່ນມາ. ມື້ອື່ນຄັນບໍ່ໄດ້ໄປໃສກໍຊິເຂົ້າມາ. ໂອ້ຍ ຊິໄປໃສເຈົ້າຫັ້ນໄປ. ດຽວ ຢາກ ຢາກ ບາງເທື່ອກໍໄປຫາແມ່ບັກປ່ອງພຸ້ນແຫຼະ. ຄຸຍ ໄປຫາແມ່ບັກປ່ອງ. ໂອ້ຍ ເອົາລະມາ. ນອນເວັງເນາະ. ໃຫ້ແມ່ບັກປ່ອງດຶງສອງຂຶ້ນຄັນໄດຫັ້ນ. ໄດ້ຍິນຜົວເຈົ້າວ່າລະດຶງຜົວເຈົ້ານະ. ຮະ ລະດຶງຜົວເຈົ້າ. ແມ່ນ. ດຶງຂຶ້ນໄປເຮັດຫຍັງຫັ້ນນະ? ໂອ້ ອ້າວ ຜົວຂ້ອຍເວົ້າແບບນີ້ ແຮງມີກ້າໄປໄກແລ້ວຂ້ອຍ. ໄປສຽງວ່າ ແມ່ບັກປ່ອງຫັ້ນຂຶ້ນຄັນໄດ. ຂຶ້ນຄັນໄດ. ແມ່ນ. ຂຶ້ນຄັນໄດເຮືອນນະບໍ່? ແມ່ນ. ແລ້ວດຶງພໍ່ໃຫຍ່ເກິ່ງນີ້ຂຶ້ນນຳ. ບໍ່ຈັກແລ້ວຕອນນັ້ນ. ໄດ້ຍິນພໍ່ໃຫຍ່ເກິ່ງເວົ້າແລ້ວແບບ ແມ່ບັກປ່ອງດຶງຂ້ອຍຂຶ້ນເຮືອນລາວວ່າ. ຂ້ອຍວ່າ ຫ້ວຍ ຄັນດຶງຂຶ້ນປານນັ້ນກໍເອົາເລີຍແຫຼະ ຂ້ອຍວ່າ. ພຸ້ນ. ເຈົ້າໃຫ້ເອົາຢູ່ບໍ່ ຄັນລາວຈັ່ງເອົາ? ໃຫ້ຢາກໄດ້ ພໍນີ້ພໍເລີຍ. ເວົ້າແບບເຕັມໃຈຕິ ຢ່າເວົ້າແບບໜ້າສົງສານຕິ. ເວົ້າແບບ ຂ້ອຍເຕັມໃຈໃຫ້ລາວເອົາຊີ້. ໃຫ້ເຈົ້າເອົາ. ເອີ ເອົາໂລດ. ແບບຊັ້ນກໍມີເນາະ. ຄືກັນ ຊິເປັນຫຍັງ. ຂະໜາດອີຫຍັງ ລູກພໍ່ເອົານຳກັນ. ລູກໄດ້ ລູກຫັ້ນເມຍກໍຕາຍແລ້ວ. ເອົາລູກອີກ. ໂອ້ຍ ບໍ່ ຍັງບໍ່ພໍບໍ່? ໂອ້ຍ ບ້ານນັ້ນລະ ເອົາແມ່ແລະແມ່ຕາຍ. ບ້ານນ້ອງເບັນຫັ້ນເດ້. ບ້ານນ້ອງເບັນ ເອົາແມ່ແລະແມ່ຕາຍ. ແມ່ຕາຍ ລູກໃຫຍ່ເປັນສາວ. ເອົາລູກອີກ. ໂອ້ໂຢ ສຳມະດຳນີ້ແຫຼະ. ລູກຂອງລາວເອງບໍ່ ຫຼືລູກຂອງເມຍ? ລູກຂອງລາວເອງ. ລູກຂອງລາວເອງ. ໂອ້ ປຽດ ອາການເມຍຫັ້ນເດີ ຂ້ອຍຊິບອກເຈົ້າ. ເມຍຫັ້ນຕາຍ. ຕາຍເປັນຫຍັງ? ຢູ່ໃຜບໍ່ໄດ້. ອາການລູກສາວຫັ້ນເປັນສາວເດ້. ແມ່ນລະ ແມ່ນລະຢາກກິນນົມບໍ່ນີ້? ມາພຸ້ນມັນໃຫ້ແບບນີ້ແລ້ວ ພຸ້ນ ອ້າວ ອີນາງກໍເປັນເນາະ ໂອ້ ຂ້ອຍບໍ່ເຄີຍໄດ້ແບບນັ້ນນະ. ເຈົ້າເຄີຍບໍ່? ຂ້ອຍວ່າ ຂ້ອຍຍັງບໍ່ເຄີຍຮູ້ຈັກແລ້ວ ຂ້ອຍຍັງບໍ່ໄດ້ອອກໄປສັງເຄາະສັງຄົມເທົ່ານັ້ນນະໝູ່. ແບບນັ້ນ ເອົາເມຍຕາຍ. ເອົາແມ່ແລ້ວພັດເອົາລູກອີກ. ແຕ່ເອົາເອື້ອຍແລ້ວກໍເອົານ້ອງ ເອົານ້ອງແລ້ວກໍເອົາເອື້ອຍນີ້ກໍບໍ່ເຄີຍເຫັນເດ້ ຕົວນີ້ກໍໄດ້. ແບບນັ້ນນະ. ແມ່ນເອື້ອຍພອນວິໄລລາວມັກແບບນັ້ນມີຈັກ ຈັກ. ໄດ້ຍິນພໍ່ໃຫຍ່ເກິ່ງເນາະເວົ້າ ອັນນີ້ກໍເລີຍ ເອົ້າ ພອນວິໄລຫັ້ນດຶງຂຶ້ນຄັນໄດ. ຄັນໄດ ໃນເຮືອນ. ຄັນໄດເຮືອນຫັ້ນ. ດຶງຂຶ້ນ. ຄັນໄດ. ດຽວພໍ່ໃຫຍ່ເກິ່ງວ່າດຶງ ພໍ່ໃຫຍ່ເກິ່ງວ່າຂຶ້ນ. ຈັກແລ້ວ ຢ່າມັນດຶງຂຶ້ນຟ້າພຸກ ບໍ່ຮູ້ຄືກັນ. ຂ້ອຍນັ່ງ ຂ້ອຍຢູ່ນີ້ ຂ້ອຍບໍ່ຮູ້. ຜົວພັດ ຜົວໄປພຸ້ນເນາະ. ແມ່ນ. ແມ່ນແລ້ວ ຂ້ອຍບໍ່ຮູ້ໄດ້ວ່າ ດຶງຂຶ້ນຟ້າພຸກຢູ່ຄັນໄດ. ໂອ້ ໂອ້ ຊິເປັນຫຍັງບໍ່? ຊິເປັນຫຍັງບໍ່? ເປັນຫຍັງບໍ່? ເລື່ອງໂຕນີ້ຂ້ອຍບໍ່ຮູ້ເດີ FC ເອີຍ. ຂ້ອຍບໍ່ຮູ້ກັນໄດ້ແບບນັ້ນ. ກະ ຢ່າຮ້າຍນະ. ໂອ້ຍ ມີຮ້າຍດອກ. ຢ່າຮ້າຍ. ຜົວຈະເວົ້າສູ່ຟັງຊື່ໆ ກະ ເຮົາກໍບໍ່ໄດ້ຢູ່ໃນເຫດການ ເຮົາກໍບໍ່ໄດ້ຮູ້ຈັກດອກ ແຕ່ກໍເວົ້າສູ່ກັນຟັງຊື່ໆ. ແຕ່ວ່າກິນເຂົ້າກິນປາແລ້ວ ແລ້ວອັນນີ້ຫັ້ນ? ແລ້ວ ແລ້ວ. ໂອ້ ອີ່ມແລ້ວ ຮຽບຮ້ອຍ. ຮຽບຮ້ອຍເປີເຊັນ. ໂອ້ ບຸນເພັງກິນເຂົ້າກັບຫຍັງ? ຮະ? ກິນປາອີກ ນີ້ມັນໄຂ້. ກິນຢາເດີບຸນເພັງເດີ. ບຸນເພັງນີ້ ຄັນບໍ່ກິນຢາ ເບິ່ງຕາມັນປຽກໆ ນັ້ນນີ້. ຂະໜາດຄືຄອຄືເປັນ. ອຸ້ມມາແດ່ນ້ອງນະ ມັນຈະຄ່ອຍອຸ້ມນະ ຫັ້ນເດ ອຸ້ມເອົາໄວ້. ໄປຕາກແດດແບບນັ້ນແລ້ວ. ກໍບອກບໍ່ຟັງເດ້. ລາວແພງນ້ອງແດ່ ບຸນເພັງ ແພງນ້ອງແດ່ ແພງໄດ້ໄໝ? ອຸ້ມເອົາໄດ້ໄໝ? ອຸ້ມເອົາໄວ້. ແພງຢູ່ບໍ່ນ້ອງນະ ເຫັນບໍ່? ອຸ້ມເດີ. ໄປເມືອນຳອ້າຍໄປ. ຮະ? ເອົ້າ ທຸກຄົນ ຊິປະມານສ່ຳນີ້ເນາະ ກໍຄືມາຖາມເພິ່ນນີ້ແຫຼະ ຮູ້ຈັກລາຍລະອຽດແລ້ວບັດນີ້ເນາະ. ຈັ່ງໃດກໍລໍຕິດຕາມເບິ່ງຕອນຕໍ່ໄປເນາະ ສາວລອຍເນາະ. ເອົ້າ ບາຍບາຍ ບຸນເພັງ ຂອບບຸນຂອບຄຸນ. ສະຫວັດດີຄັບ. ສະຫວັດດີຄ່ະ. ມາມື້ເຊົ້ານີ້ບໍ່ໄດ້ມາ. ບໍ່ໄດ້ມາ ເປັນຫວັດເປັນໄອແດ່. ເອົ້າ ມື້ໜ້າພຸ້ນລະ ຈັກຊິເຮົາມາຫາກັນອີກເນາະ. ໃສ່ໝໍ້ນະ ສະໝໍ້. ໃສ່ໝໍ້ເນາະ ມິດສະໝໍ້ເລີຍ. ເຈົ້າໄປຫາຢູ່ຫາກິນນັ້ນແຫຼະເນາະ ຫາໜໍ່ໄມ້ນະ ມັນໄປແນວນັ້ນແຫຼະ. ພະເຮົາແຕ່ບ່າວນົງນັ້ນແຫຼະເນາະ. ເຈົ້າຢ່າໃຫ້ເລີຍ. ຂ້ອຍຊິໄປຫາມື້ເຊົ້ານີ້ເດີ. ຫາມາຂາຍໃຫ້ເດີ ບຸນເພັງເດີ. ບໍ່ ຫາໜໍ່ໄມ້ມາຂາຍໃຫ້ແດ່ເດີ. ຄືມີໄປເອົາແລ້ວຜັກຂະຫະ? ຜັກຂະບໍ່? ຍັງທັນຫາໝາກໄມ້. ມື້ອື່ນເດີ ມື້ອື່ນເຈົ້າຫາໜໍ່ໄມ້ ເຈົ້າໄປເອົາເດີຜັກຂະ. ໄດ້ ເຈົ້າໄປຫາ ມັນຕ້ອງໄດ້ເດີ ມື້ອື່ນເດີ ໄປເອົາໂລດຜັກຂະ. ຢູ່ດອກ ຂີ່ລົດໄຟຟ້າໄປໂລດກັບບຸນເພັງເດີ ບຸນເພັງເດີ. ບໍ່ ໃຊ່ໄໝ? ເຫັນຂ້ອຍສາກ ເຫັນສາກອັນນີ້. ເປັນເລີສາກໄດ້ແລ້ວບໍ່? ເພິ່ນເອົາມາໃຫ້ແລ້ວ. ຍັງ. ນີ້ເຮັດເລີສາກ ເອົາໄປປ່ຽນໃໝ່. ປ່ຽນແລ້ວບໍ່? ຕົວເກົ່າແລ້ວມັນແຕກ. ຕົວເກົ່າມັນແຕກ. ນີ້ ຂ້ອຍວ່າແບບນີ້ ຊິບໍ່ໄດ້ຊື້ໃໝ່ບໍ່ຫັ້ນ? ໄດ້ເປັນນີ້ຊ່ຳນີ້ ມັນບໍ່ໄດ້ຫຼາຍ. ໜ້ອຍດຽວນະ. ແຕ່ ເຂົາບໍ່ໄດ້ຖືລົດໄຟຟ້ານະ. ບໍ່ຂີ່ໄດ້ ຂີ່ລົດຖີບອັນນີ້ ລົດຖີບຫາງນີ້ແຫຼະ. ຂີ່ລົດຖີບອັນນີ້. ມືຖື ມັນແຕກກໍໜ້າຈະໄດ້ຊື້ໃໝ່ຢູ່ ເຂົາໜ້າຈະໄມ່ໄດ້ປ່ຽນດອກ ມັນແຕກນະ. ຈັກແລ້ວ. ເອົາຖິ້ມ ເອົາຖິ້ມ. ຖາມໝໍໜຸ່ມມື້ອື່ນ ຖິ້ມໄວ້ ວ່າບໍ່ໄດ້ ໝໍໜຸ່ມວ່າຊື້ໃໝ່. ໝໍໜຸ່ມວ່ານີ້ແບບນີ້ແລ້ວ ເຈົ້າຂີ່ຫັ້ນ. ໂອ້ຍ ແຕ່ວ່າໄມ່ໄດ້ເອົາລົງເຮືອນເລີຍບໍ່ ລົດຖີບຫະ ມື້ນີ້ຫະ? ກໍຊິຫາຍໄດ້ ໝໍໜຸ່ມວ່າຊິຫາຍຄືເກົ່າ. ຕ້ອງຮັກສາເພິ່ນວ່າ ຮັກສາແລ້ວ ມີໂທລະສັບແລ້ວບໍ່ເປັນແບບນີ້ບໍ່? ມີໂທລະສັບກໍໃຫ້ມັນແຕກໜ້າຈໍເດີ. ບໍ່ເລີຍ ນ້ອງເພັງເນາະ ແຕກໜ້າຈໍໄປປ່ຽນ 400,000 ພຸ້ນເດີ. ບໍ່ແຕກດອກ. ເອົາ ໂອເຄຊັ້ນນະ ມື້ອື່ນ. ແຕກ. ມັນແຕກໜ້າຈໍບໍ່ໄດ້ເນາະ ນ້ອງເພັງເນາະ. ຮະ? ອັນນີ້ລົດເກົ່ານີ້ແຫຼະ ນ້ອງເພັງເນາະ. ແມ່ເຈົ້ານະມັກລົດແບບຊີ້ໄດ໋ນີ້ຫະ ເນາະ. ບໍ່ໄດ້ ມັນຕ້ອງເປີດຈັ່ງຊີ້. ຕິ ໂອ້ ສົງໄສຢູ່ນີ້ຫະເນາະ. ແມ່ນຈະໄດ້ລົດຈັກອີກບໍ່ເດ ບະລຳບະລຳເຊີນີ້. ຮະ ບຸນເພັງ ຂີ່ລົດໄຟຟ້າເດີ. ອ້າວ ເປັນຫຍັງແຫຼະ? ເປັນເຊີຍ. ຮຽນເກັ່ງໆ ເດີ. ຮຽນເກັ່ງໆ ໄປຫາເງິນຊື້ເອົາເດີ. ຢູ່ໄທພຸ້ນ ຢູ່ວຽງຈັນ. ໄປລຸງ ລຸງມີກໍໄປນະ. ໄປຫາເງິນນຳເພັງເນາະ. ຮະ ເຫັນລູກຂ້ອຍໃຫຍ່ນີ້ ບຸນມີກໍໃຫຍ່ ບຸນເພັງກໍໃຫຍ່. ໄປຫາເງິນໄປ. ຖືໂທລະສັບ ມັນຫັກໄດ້ແລ້ວ ຢ່າມັນຫັກ ໃສ່ໂຕອີກ ຄັກ. ໄປເລີຍ. ເອົາ ສະແດງກໍຕັ້ງໃຈຫັ້ນແຫຼະເນາະ. ຕັ້ງມົກຕັ້ງໃຈ. ຕັ້ງມົກຕັ້ງໃຈ ຫາເງິນຫາຄຳ ຫາເງິນຫາຄຳ ຫາຢູ່ຫາກິນນັ້ນແຫຼະ ຂັ້ນຕອນທຳອິດກໍໄດ້ ເນາະ ບຸນເພັງເນາະ. ຫາເງິນຫາຄຳ. ເອົາ ວ່າກັນເນາະ. ກັບກ່ອນທຸກຄົນ ບັດນີ້ຢູ່ດີມີແຮງໝົດທຸກຄົນ ແລ້ວກະຂອບຄຸນເອື້ອຍອ້າຍປ້າລຸງທີ່ມາສະແດງຄວາມຄິດເຫັນມື້ນີ້ເນາະ ມາຫາຫຼານນ້ອຍບຸນເພັງ. ປິດພາກຮຽນແລ້ວແມ່ນບໍ່? ປິດພາກຮຽນຮຽບຮ້ອຍທຸກຄົນເອີຍ. ຈະໄດ້ກະລໍຕິດຕາມເບິ່ງເນາະ ຕອນຕໍ່ໄປທຸກຄົນ. ມື້ອື່ນບໍ່ລົງໄປ ແຮງບໍ່ມີໂທລະສັບເລີຍ ຂ້ອຍຈັກວ່າແນວໃດ ຂ້ອຍບໍ່ເປັນ. ໂອ້ຍ ແຮງຢ່າມາເບິ່ງແລ້ວຊະເນາະ. ມື້ຄືນນີ້ຈົນຝັນເຫັນແຫຼະ. ຝັນເຫັນ. ໂອ້ຍ ມື້ອື່ນຕ້ອງໄດ້ຈັບດອກ ຄັນຝັນເຫັນວ່າຊັ້ນນະ ເນາະ ບຸນເພັງ. ເນາະ ກໍໜັກ ນີ້ບຸນເພັງງຶກໂຄເລີຍ. ຢ່າລືມໄປຫາໜໍ່ໄມ້ມາແກງເດີ ບຸນເພັງເດີ. ໂອ້ຍ ຊິໃຫ້ຮັດເຈົ້າພຸ້ນ. ຫຼາຍ ໜໍ່ໄມ້ນະບໍ່? ໂອ້ຍ ໃຫ້ລະເອົາໄວ້ກິນ ເອົາໄວ້ໃຫ້ບໍ່ນົງແດ່. ຄັນຢາກໄດ້ຜັກຄາກໍໄປເອົາ ມີຜັກຄາ. ເອົາ ນັ້ນແຫຼະທຸກຄົນ ໄປກັບກ່ອນບັດນີ້.